ເຈົ້າ ກ່ອນອື່ນກໍຂໍສະບາຍດີທຸກໆທ່ານເນາະ. ສຳລັບຄລິບວິດີໂອໂຕນີ້ ຂ້າພະເຈົ້າຈະມາແນະນຳວິທີເອົາລາຍເຊັນຂອງເຮົາມາໄວ້ຢູ່ໃນ Microsoft Word ເນາະ ເພື່ອແກ້ໄຂໃນກໍລະນີສຸກເສີນທີ່ວ່າເຮົາບໍ່ໄດ້ຢູ່ຫ້ອງການ, ເຮົາສາມາດເອົາລາຍເຊັນຂອງເຮົາທີ່ວ່າເຮົາໄດ້ເກັບໄວ້ຫັ້ນ ມາປະກອບໃສ່ເອກະສານ ແລ້ວສົ່ງໃຫ້ໝູ່ເຮົາເພື່ອປິ່ນອອກ. ອັນນີ້ກໍແມ່ນວິທີການແກ້ໄຂອັນໜຶ່ງເນາະ ທີ່ວ່າເປັນລາຍເຊັນແບບອອນລາຍເນາະ, ເຊິ່ງຈະມີວິທີ ແລະ ຂັ້ນຕອນໃດໆນັ້ນ ມາຮັບຊົມ ແລະ ຮັບຟັງໄປນຳກັນໄດ້ເລີຍ. ທຳອິດນີ້ໃຫ້ທ່ານເປີດ Microsoft Word ຂຶ້ນມາເນາະ. ຍົກຕົວຢ່າງວ່າຂ້າພະເຈົ້າຈະຍົກຕົວຢ່າງເອົາໃບຄຳຮ້ອງຂຶ້ນມາເນາະ. ຍົກຕົວຢ່າງວ່າຂ້າພະເຈົ້າບໍ່ໄດ້ຢູ່ຫ້ອງການເນາະ ແຕ່ວ່າຂ້າພະເຈົ້າຢາກສົ່ງໃບຄຳຮ້ອງແບບດ່ວນເນາະ ທີ່ວ່າຈະມີລາຍເຊັນ, ເຮົາກໍສາມາດເອົາລາຍເຊັນຂອງເຮົາທີ່ວ່າເຮົາມາເກັບໄວ້ຫັ້ນເນາະ. ສຳລັບການເອົາລາຍເຊັນມາເກັບໄວ້ຢູ່ໃນ Microsoft Word ຫັ້ນເນາະ ໃຫ້ເຮົາໄປຖ່າຍຮູບເອົາລາຍເຊັນຂອງເຮົາເນາະ, ເຮົາເຊັນໃສ່ເຈ້ຍ ເຮົາກໍຖ່າຍຮູບ, ຫຼັງຈາກນັ້ນສົ່ງເຂົ້າມາໃນຄອມພິວເຕີຂອງເຮົາເນາະ ແລ້ວຈຶ່ງເປີດໄຟລ໌ Word ຂຶ້ນມາ. ຫຼັງຈາກນັ້ນໃຫ້ທ່ານເອົາລາຍເຊັນຂອງທ່ານເຂົ້າມາ. ການເອົາລາຍເຊັນເຂົ້າມາ ໃຫ້ທ່ານເຂົ້າໄປທີ່ Insert, ຄລິກເຂົ້າໄປ Insert, ຫຼັງຈາກນັ້ນເຂົ້າໄປທີ່ Picture ແລະ ເຂົ້າໄປທີ່ List Device. ຫຼັງຈາກນັ້ນໄປເລືອກເອົາລາຍເຊັນບ່ອນທີ່ວ່າເຮົາເກັບໄວ້ຫັ້ນ ແລ້ວກໍຄລິກໃສ່ລາຍເຊັນ, ຫຼັງຈາກນັ້ນມາກົດ Insert ແລ້ວເຮົາຈະໄດ້ລາຍເຊັນແບບນີ້ເຂົ້າມາເນາະ. ແຕ່ວ່າຂ້າພະເຈົ້າຈະມາຄຣອບມັນໃຫ້ຂອບມັນແຄບເຂົ້າເນາະ. ການຄຣອບກໍບໍ່ຍາກ ມີແຕ່ຄລິກໃສ່ຮູບ ແລ້ວກໍມາຄລິກໃສ່ Picture Format ແລ້ວກໍມາທີ່ Crop ນີ້ເນາະ, ຄລິກເຂົ້າໄປບາດໜຶ່ງ. ຫຼັງຈາກນັ້ນເຮົາກໍຫຍັບເຂົ້າໃຫ້ມັນໃກ້ໆເນາະ ເພື່ອເວລາເຮົາເອົາພື້ນມັນອອກ ມັນກໍໃຫ້ມີຄວາມຊັດເຈນຂຶ້ນ. ເຮົາກໍເອົາເຂົ້າແບບນີ້ເນາະ. ໂອເຄເນາະ ແລ້ວກໍຄລິກອອກເນາະ ຫຼືເຮົາຊິຂະຫຍາຍໃຫ້ມັນໃຫຍ່ຂຶ້ນກໍໄດ້ເນາະ, ຂະຫຍາຍມັນໃຫຍ່ແບບນີ້. ໂອເຄເນາະ ເຮົາໄດ້ມັນໃຫຍ່ແບບນີ້. ຫຼັງຈາກນັ້ນກໍມາຄລິກໃສ່ຮູບຄືເກົ່າ ແລ້ວເຂົ້າ Picture Format ອີກບາດໜຶ່ງເນາະ. ຫຼັງຈາກນັ້ນ ຂ້າພະເຈົ້າຈະເຮັດໃຫ້ສີເສັ້ນມັນເຂັ້ມເນາະ, ຂ້າພະເຈົ້າມາເຂົ້າ Color ເນາະ ແລ້ວກໍມາເອົາຕົວສຸດນີ້ເລີຍ ເພື່ອໃຫ້ສີມັນເດັ່ນຂຶ້ນເນາະ. ຫຼັງຈາກນັ້ນກໍຄລິກເຂົ້າໄປເນາະ. ເມື່ອສີມັນເດັ່ນຂຶ້ນແບບນີ້ແລ້ວ ຂ້າພະເຈົ້າກໍມາເຂົ້າທີ່ Remove Background ບາດໜຶ່ງເນາະ, Remove Background ເຮົາກໍຊູມເຂົ້າເນາະ, ຊູມເຂົ້າ ເຮົາຈະເຫັນວ່າເສັ້ນມັນຂາດເນາະ, ເສັ້ນມັນຂາດ. ວິທີການເອົາເສັ້ນໃຫ້ມັນເຂົ້າມາຄືນເນາະ ໃຫ້ທ່ານເຂົ້າມາທີ່ເຄື່ອງໝາຍຕົວນີ້ Mark Area to Clip ນີ້ ຄລິກເຂົ້າໄປບາດໜຶ່ງ ເຊິ່ງມັນເປັນເຄື່ອງໝາຍບວກຕົວນີ້ເນາະ. ເວລາເຮົາຄລິກເຂົ້າໄປແລ້ວ ເມົາສ໌ຂອງເຮົາມັນຈະກາຍເປັນກາບິກແບບນີ້. ໃຫ້ທ່ານຂີດເອົາເສັ້ນທີ່ວ່າມັນຈາງເນາະ ເຂົ້າມາເນາະ, ທ່ານນຳໄປແບບນີ້ເນາະ, ບໍ່ໃຫ້ມັນຂາດວັກຂາດຕອນເນາະ, ໃຫ້ມັນເປັນເສັ້ນຕໍ່ກັນເລີຍ. ເນາະ ເຮົາກໍນຳໄປ ຕົວໃດມັນຂາດ ມັນກໍຕໍ່ກັນແບບນີ້ເນາະ. ຕົວນີ້ຄືກັນ ຖ້າມັນເຂົ້າໄປເນາະ. ອັນນີ້ເຮົາຈະໃຊ້ວິທີນີ້ແມ່ນວິທີທີ່ງ່າຍເນາະ, ເຮົາໃຊ້ Microsoft Word ຊ່ວຍກໍສາມາດເຮັດໄດ້ຄືກັນ. ສຳຄັນໃຫ້ເຮົານຳເສັ້ນທີ່ວ່າມັນຂາດຫັ້ນເນາະ, ຕົວນີ້ຄືກັນເນາະ, ມັນຈາງໆຫັ້ນ ໃຫ້ມັນເຂົ້າມາແບບນີ້ເນາະ. ຕົວນີ້ຄືກັນເນາະ. ຖ້າຫາກມັນເຂົ້າມາແບບນີ້ແລ້ວກໍຖືວ່າໄດ້ເນາະ. ຫຼັງຈາກນັ້ນທ່ານຕິກໃສ່ເຄື່ອງໝາຍ Keep Change ນີ້ ຄລິກເຂົ້າໄປບາດໜຶ່ງເນາະ. ບັດນີ້ເຮົາຢາກມາປັບແຕ່ງໃຫ້ມັນສີເດັ່ນຂຶ້ນ ເຮົາກໍຄລິກໃສ່ ກໍມາເຂົ້າ Picture Format ຄືເກົ່າ. ກໍມາເຂົ້າຕົວນີ້ເນາະ Correction ນີ້ກໍສາມາດປັບສີມັນສະຫວ່າງຂຶ້ນໄດ້ເຊັ່ນດຽວກັນເນາະ. ໃຫ້ເຮົາສັງເກດເວລາເຮົາມາເລືອກເບິ່ງເນາະ ຈົນກວ່າເຮົາມັກເນາະ, ເຮົາມັກແບບສີແຈ້ງບໍ່ ຫຼືວ່າສີເຂັ້ມ ເຮົາກໍມາເບິ່ງເອົາເນາະ. ຕົວນີ້ຂ້າພະເຈົ້າຈະເອົາສີຕົວນີ້ເນາະ, ສີຕົວນີ້. ໂອເຄ ຫຼັງຈາກເຮົາໄດ້ຕົວນີ້ເປັນທີ່ຮຽບຮ້ອຍແລ້ວເນາະ, ໄດ້ເປັນທີ່ຮຽບຮ້ອຍແລ້ວ ເຮົາກໍມາປັບເນາະ, ປັບ ຄລິກໃສ່ຮູບບາດໜຶ່ງເນາະ, ກໍມາຄລິກໃສ່ Text ຕົວນີ້ເນາະ, ແລ້ວກໍມາເລືອກເອົາຕົວ Tool ນີ້ເນາະ, ເຮົາຈະສາມາດລາກດາກໄປໄດ້ເນາະ. ຫຼັງຈາກນັ້ນກໍຫຍັບເຂົ້າເນາະ ໃຫ້ມັນນ້ອຍເຂົ້າ. ມັນໃຫຍ່ແລ້ວກໍປັບເຂົ້າເນາະ, ແລ້ວກໍຈະໄດ້ລາຍເຊັນເຮົາແບບນີ້ເນາະ, ມັນກໍບໍ່ມີພື້ນເນາະ. ບັດນີ້ເຮົາຊິເຊບໄວ້ກໍໄດ້ເນາະ, ເຊບລາຍເຊັນເຮົາໄວ້. ວິທີເຊບລາຍເຊັນເຮົາໄວ້ນີ້ ເຮົາກໍຄລິກໃສ່ລາຍເຊັນຂອງເຮົາເນາະ ແລະ ເລື່ອນມາທີ່ Insert. ຫຼັງຈາກນັ້ນເຂົ້າມາທີ່ Quick Path ເນາະ, ຄລິກໃສ່ລູກສອນບາດໜຶ່ງ. ຫຼັງຈາກນັ້ນເລື່ອນລົງມາທີ່ Save Section to Quick Path Gallery ຫັ້ນ, ຄລິກເຂົ້າໄປບາດໜຶ່ງ. ຫຼັງຈາກນັ້ນໃຫ້ທ່ານມາພິມໃສ່ຊື່ມັນເນາະ. ທ່ານຊິໃສ່ເປັນພາສາລາວກໍໄດ້, ເຮົາກໍໃສ່ລາຍເສັ້ນ ລາຍເສັ້ນເນາະ. ຫຼັງຈາກນັ້ນກົດໂອເຄເນາະ, ກົດໂອເຄເນາະ. ເວລາເຮົາຊິເອີ້ນໃຊ້ເນາະ, ຫຼັງຈາກທີ່ວ່າເຮົາເຂົ້າມາ Word ຂອງເຮົາເນາະ, ເຮົາຊິເອີ້ນໃຊ້. ຍົກຕົວຢ່າງວ່າຂ້າພະເຈົ້າບໍ່ທັນໄດ້ມີລາຍເສັ້ນເນາະ, ສົມມຸດວ່າທີ່ວ່າຂ້າພະເຈົ້າໄດ້ເຊບໄວ້ແລ້ວເນາະ. ເວລາເຮົາຊິເອີ້ນໃຊ້ເນາະ, ໃຫ້ທ່ານເຂົ້າມາທີ່ Insert ຄືເກົ່າເນາະ, ເຂົ້າມາທີ່ Insert ຫຼັງຈາກນັ້ນເຂົ້າມາທີ່ Quick Path ເນາະ, ແລ້ວມັນຈະມີຕົວລາຍເສັ້ນໃຫ້ເຮົາເລືອກທີ່ວ່າເຮົາເຊບໄວ້ເນາະ. ໃຫ້ທ່ານມາຄລິກໃສ່ຕົວນີ້ເນາະ, ແລ້ວມັນກໍຈະອອກມາ. ຫຼືວ່າທ່ານຊິເກັບໄວ້ຢູ່ບ່ອນເປັນໂຟນເດີໄວ້ ຫຼືວ່າໄວ້ໃນຄອມພິວເຕີເຮົາກໍໄດ້ເຊັ່ນດຽວກັນເນາະ. ໃນການເຊບນີ້ ເຊບເປັນຮູບພາບເນາະ, ໃຫ້ທ່ານຄລິກໃສ່ຮູບພາບຕົວລາຍເສັ້ນນີ້. ຫຼັງຈາກນັ້ນໃຫ້ທ່ານຄລິກຂວາ ແລ້ວເຂົ້າມາທີ່ Save as Picture ເນາະ, ແລ້ວກໍເລືອກບ່ອນວ່າເຮົາຊິເກັບເນາະ. ຍົກຕົວຢ່າງວ່າຂ້າພະເຈົ້າຊິເກັບໄວ້ຢູ່ໜ້າເດັສທັອບເນາະ ຫຼືວ່າຢູ່ໜ້າຈໍຄອມພິວເຕີ. ຂ້າພະເຈົ້າກໍປ່ຽນຊື່ເນາະ, ປ່ຽນຊື່ຮູບລາຍເສັ້ນ ສົມມຸດວ່າເນາະ, ແລ້ວກໍມາປ່ຽນໄຟລ໌ມັນເນາະ. ຂ້າພະເຈົ້າຈະເອົາ Tag Manager Tag Image ເນາະ, Tag Image File Format ນີ້ ຂ້າພະເຈົ້າກໍຄລິກເອົາຕົວນີ້. ເປັນຫຍັງຈຶ່ງເລືອກເອົາຕົວນີ້? ເພາະວ່າພື້ນແບັກກຣາວມັນບໍ່ໃຫ້ມັນມີເນາະ. ຖ້າຫາກວ່າທ່ານໄປເຊບເປັນ JPEG ແບັກກຣາວມັນຈະກັບມາຄືເກົ່າເນາະ, ມັນຈະກັບມາເປັນຄືເກົ່າ. ແລ້ວຂ້າພະເຈົ້າກໍເລີຍມາເລືອກເອົາ Tag Image ເນາະ, File Format ນີ້ ຄລິກເຂົ້າໄປບາດໜຶ່ງ ແລ້ວກໍເຊບເນາະ. ບາດນີ້ເຮົາລອງໄປເບິ່ງຢູ່ໜ້າຈໍເນາະ, ເຫັນບໍ່? ມັນຈະມີຕົວນີ້ຂຶ້ນມາເລີຍເນາະ, ມັນຈະບໍ່ມີພື້ນສີຂາວເຂົ້າມານຳເນາະ, ມັນຈະມີແຕ່ເສັ້ນອັນດຽວເລີຍເນາະ. ແລ້ວເວລາເຮົາຢາກເອີ້ນໃຊ້ຢູ່ໜ້າເດັສທັອບ ເຮົາກໍສາມາດເອີ້ນໄດ້. ເຮົາກໍມາເຂົ້າ Insert ນີ້ເນາະ, ກໍເຂົ້າ Quick Picture ກໍ List Format List Device ເນາະ, ແລ້ວກໍມາເລືອກຢູ່ໜ້າເດັສທັອບເນາະ. ກໍລະນີທີ່ວ່າເຮົາໄປເຊບໄວ້ຢູ່ເດັສທັອບນີ້ ກໍຄືຕົວນີ້ເນາະ, ຄລິກເຂົ້າໄປ ແລ້ວກໍລາກເຂົ້າມາເນາະ. ຕອນນີ້ມັນບໍ່ທັນລາກແລ້ວ, ທ່ານກໍມາປ່ຽນຢູ່ນີ້ເນາະ, ກໍເຂົ້າມາເຂົ້າຕົວນີ້ເນາະ, Behind ເລີຍກໍໄດ້ເນາະ, ມັນຢູ່ເບື້ອງຫຼັງເນາະ. ຫຼັງຈາກນັ້ນເຮົາກໍສາມາດລາກໄປໄດ້ເນາະ, ລາກມາໃສ່ແບບນີ້ໄດ້ເຊັ່ນດຽວກັນເນາະ. ອັນນີ້ແມ່ນວິທີການເຊບໄວ້ເປັນຮູບເນາະ, ຫຼືວ່າຖ້າຫາກວ່າທ່ານບໍ່ຢາກເຊບໄວ້ຢູ່ໃນ Microsoft Word ທ່ານໄປເຊບໄວ້ເປັນຮູບຢູ່ໃນຄອມພິວເຕີຂອງທ່ານກໍໄດ້ເຊັ່ນດຽວກັນເຈົ້າ. ພຽງເທົ່ານີ້ເຮົາກໍສາມາດໄດ້ລາຍເສັ້ນຂອງເຮົາເປັນທີ່ຮຽບຮ້ອຍເນາະ. ກໍລະນີທີ່ວ່າເຮົາບໍ່ໄດ້ຢູ່ຫ້ອງການບໍ ຫຼືວ່າເຮົາອອກໄປວຽກນອກເນາະ, ແຕ່ວ່າເຂົາຢາກໄດ້ເອກະສານດ່ວນທີ່ວ່າມີລາຍເສັ້ນຂອງເຮົາ, ເຮົາກໍສາມາດໃຊ້ວິທີນີ້ໄດ້ເນາະ ເພື່ອແກ້ໄຂເຮັດໃຫ້ເອກະສານທີ່ວ່າມີລາຍເສັ້ນຂອງເຮົາສາມາດຍື່ນທັນເວລາຕາມທີ່ວ່າເຂົາຕ້ອງການຫັ້ນເນາະ. ພຽງເທົ່ານີ້ເຮົາກໍສາມາດເຮັດເປັນເອກະສານອອນລາຍໄດ້ສຳລັບລາຍເສັ້ນຂອງເຮົາເນາະ. ເຈົ້າ ຖ້າຫາກຄິດວ່າຄລິບວິດີໂອນີ້ມີປະໂຫຍດເນາະ, ຂໍລົບກວນທ່ານຊ່ວຍແຊເນາະ ແລ້ວກໍກົດຖືກໃຈໃນຊ່ອງທາງ Facebook, YouTube ແລະ TikTok ເນາະ ທີ່ວ່າຂ້າພະເຈົ້າໄດ້ເອົາລົງຫັ້ນເນາະ ເພື່ອໃຫ້ທ່ານຈະບໍ່ພາດຄລິບວິດີໂອໃໝ່ໆຈາກຂ້າພະເຈົ້າ. ເຈົ້າ ມາຮອດນີ້ແລ້ວ ຂໍຂອບໃຈຫຼາຍທີ່ທ່ານໃຫ້ກຽດຮັບຟັງຕັ້ງແຕ່ຕົ້ນຈົນຈົບ. ເຈົ້າ ຂໍຂອບໃຈ.